ຈະອາບແລ້ວ. ຮະ? ຕື່ນຂຶ້ນມາພໍດີແຈ້ງ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບມື້ນີ້ເຮົາກະຍັງຢູ່ໃນໄຮ່ ຍັງບໍ່ທັນກັບບ້ານ. ມື້ນີ້ກະຈະແມ່ນຄືນທີສາມເນາະ. ຕອນນີ້ກະຊິກະກຽມໄປເສຍຫຍ້າຄືເກົ່ານີ້ແຫຼະ ເພາະວ່າຍັງບໍ່ທັນແລ້ວ ອີກສີ່ຫ້າມື້ຈຶ່ງຄ່ອຍແລ້ວເນາະ ເພາະວ່າ ສະບາຍດີ. ນີ້ ດີຂຶ້ນແລ້ວບໍ່ອາການ? ດີແລ້ວ. ດີແລ້ວແຫຼະເນາະ. ອ້າຍກໍດີໃຈແລ້ວ ດີຂຶ້ນ. ໄປ ໄປ ດຳເນີນຕໍ່ວຽກເຮົາ. ບໍລິເວນນີ້ນີ້ແປນດີ ເພາະວ່າເຮົາເສຍຫຍ້າ ຫຼືວ່າຂາຍຫຍ້າຕອນກາງຄືນເນາະ. ຕອນນີ້ປະມານ 5 ໂມງ ເຊົາແດດແລ້ວ. ໂອ້ ຕາເວັນກໍໃກ້ຊິຕົກດິນແລ້ວ. ຖ້າບໍ່ເຮັດກໍບໍ່ມີຍາມແລ້ວພໍ່ແມ່ເອີຍ ຕ້ອງໄດ້ເຮັດທຸກມື້. ຕອນທ່ຽງນີ້ບໍ່ໄຫວ ຮ້ອນຫຼາຍ. ຕອນ 4-5 ໂມງນີ້ແຄ່ແນ່ເຢັນໜ້ອຍໜຶ່ງ. ຊ່ວງນີ້ພໍດີ 6 ໂມງ ຊິພັກຜ່ອນ ຊິໄປອາບນ້ຳອາບທ່ານີ້ແຫຼະ ໄປຫາເກັບຜັກຫຍ້າເພື່ອມາເຮັດອາຫານການກິນ. ອາຫານກໍບໍ່ມີຫຍັງພໍ່ແມ່ເອີຍ ຢູ່ໃນໄຮ່ໃນນີ້ກໍ ເພາະວ່າໝາກແຕງໝາກອຶກໍຍັງບໍ່ທັນໝາກ ມີແຕ່ກິນຜັກ ຜັກກາດນີ້ແຫຼະ. ບັນຍາກາດຕອນແລງ ແມງອັນນີ້ກິນໃບຖົ່ວດິນ. ບໍລິເວນນີ້ກະນ້ອງບົວພາເພິ່ນປູກເຂົ້າໂພດ ຫຼືວ່າສາລີຖີ່ໂພດ ຈົນບໍ່ເຫັນຕົ້ນເຂົ້າເລີຍ. ໂຕນີ້ເຮົາກາໄວ້ ບາດເດືອນ 6 ເຮົາຊິດຳເອົາ. ໂຕນີ້ບ່ອນໃດຕົ້ນເຂົ້າມັນຫ່າງ ສອງສາມຈຸດ ສອງສາມບ່ອນພຸ້ນ ຢູ່ລຸ່ມພຸ້ນອີກບ່ອນໜຶ່ງ. ເດ້ ຜັກກາດ ຍັງຫຼາຍຢູ່ບໍ່? ຮະ? ຍັງປະມານ 4-5 ມື້ເກັບກິນ. ນົກຕົວໃຫຍ່ນີ້ ໂຕນີ້ກໍໜ້າຈະລ້າງເອົາ. ພໍແລ້ວ ພໍແລ້ວ. ໄປ ໄປ ຊິລົງໄປລ້າງຢູ່ຫ້ວຍພຸ້ນແຫຼະ ເທິງຊິໄປກາດເບິ່ງຂຽດນີ້ແຫຼະ. ໂຄມເຈົ້າຖືແລ້ວບໍ່? ຮະ? ຍ່າງ ຍ່າງ. ຢູ່ນີ້ກໍມີກະຕູບ ຢູ່ນີ້ກໍມີແຜ່ນໜຶ່ງ ແລ້ວກໍມີຄອບຄົວໜຶ່ງອີກ ເຂົາເຈົ້າເຮັດໄຮ່ຄືກັນ ຢູ່ໃກ້ຫ້ວຍເລີຍ. ພໍດີຮອດທ່ານ້ຳ ພໍດີມືດ. ຕອນນີ້ກໍເທິງແລ້ວ ຊິລອງໄປການເບິ່ງຂຽດນີ້ແຫຼະ. ຄືຊິບໍ່ມີຂຽດນີ້ແຫຼະ ເພາະວ່າແຕ່ລະຄືນເຂົາເຍືອງ ເຂົາບໍ່ໄດ້ຂຽດ. ບໍ່ເຫັນກົບເຫັນຂຽດເລີຍ. ຜັກກໍບໍ່ມີຜັກ ບໍ່ເຫັນຜັກຫຍັງ. ອອກມາຈາກລຸ່ມບໍ່ໄດ້ຂຽດພໍໂຕ. ນ້ອງບົວພາເພິ່ນຍັງຢູ່ລຸ່ມພຸ້ນລະ ເພິ່ນລ້າງຜັກ. ເຮົາເຍືອງເກືອບຊົ່ວໂມງໜຶ່ງບໍ່ໄດ້ພໍໂຕ ພໍ່ແມ່ເອີຍ. ໃກ້ຊິຮອດລະດູເຢັນ ຂຽດກໍບໍ່ອອກຊ້ຳ. ຊິກັບເມືອກ່ອນ. ນ້ອງບົວພາອາບນ້ຳ. ຈະອາບແລ້ວ? ຮະ? ຍັງ. ເຈົ້າລ້າງແລ້ວບໍ່ຜັກ? ລ້າງແລ້ວ. ເຮົາບໍ່ໄດ້ຂຽດພໍໂຕຊ້ຳ. ນີ້ ຍັງເຮັດກິນຜັກກາດນີ້ຄືເກົ່າ. ເຕັມທີ່. ວ້າວ. ບໍ່ໄດ້ກິນຂອງກິນຫຍັງເລີຍ. ຜັກກາດຄືເກົ່າ. ນີ້ອາຫານການກິນ ບໍ່ມີຫຍັງພໍ່ແມ່ເອີຍ ກິນຜັກນີ້ແຫຼະ. ມາ ມາ ພໍ່ແມ່ພີ່ນ້ອງກິນເຂົ້ານຳກັນ. ກິນແກງຜັກກາດນີ້ແຫຼະ ບໍ່ໄດ້ອາຫານຫຍັງ. ອອກໄປເຍືອງຂຽດກໍບໍ່ໄດ້ພໍໂຕ. ຊ່ວງນີ້ພໍດີແລ້ວ ເຮົາກິນເຂົ້າກິນນ້ຳ ຊິກຽມເຂົ້າບ່ອນຢູ່ບ່ອນນອນ ພໍ່ແມ່ເອີຍ ເພາະວ່າມື້ອື່ນເຊົ້າກໍຊິດຳເນີນຕໍ່ ຍັງບໍ່ທັນແລ້ວ ເຮົາເຮັດວຽກຈົນມັນຊິແລ້ວ ຈຶ່ງຄ່ອຍເຊົາ. ນ້ອງບົວພາເພິ່ນກະກາງມຸ້ງໄວ້ແລ້ວ. ພໍດີເຮົາຕື່ນຂຶ້ນມາພໍດີແຈ້ງ. ໂອ້ຍ ສຽງໄກ່ປ່າຂັນທາງນັ້ນ. ໂອ້ ທາງບ້ານນີ້ມີເມກໝອກ ອຸ້ມພູ ບໍ່ເຫັນບ້ານເດ້ ທາງນັ້ນ ທາງພູໂຕນັ້ນ. ເອົາ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະຊິຈົບລົງຢູ່ນີ້ເລີຍເນາະ ເພາະວ່າເຮົາກະຍັງຢູ່ໃນໄຮ່ປະມານມື້ໜຶ່ງເນາະ ຈຶ່ງຄ່ອຍກັບບ້ານເນາະ. ໂອເຄ ພໍ່ແມ່ພີ່ນ້ອງທຸກຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາແຕ່ຕົ້ນຈົນຈົບ ຂໍໃຫ້ທຸກຄົນຈົ່ງຢູ່ດີມີແຮງ ຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ໃຫ້ລ່ຳໃຫ້ລວຍ ເຮັດໄດ້ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ຂໍຂອບໃຈຫຼາຍໆ.